ສະບາຍດີເນາະ ຫຼາຍຄົນເນາະ ຮຽກຮ້ອງມາວ່າຢາກໃຫ້ຣີວິວວິທີໃຊ້ງານ ວິທີຕິດໂຕໄຟສາຍກັບກ້ອງໃຫ້ແດ່ເນາະ ວ່າເວລາເຮົາໄປໃຊ້ງານ ເຮົາໃຊ້ຈັ່ງໃດເນາະ ເຮັດແບບໃດເນາະ. ເບື້ອງຕົ້ນເນາະ ທີ່ວ່າສັ່ງກ້ອງອອກມາ ມັນຊິມີເປັນກ່ອງແບບຊີ້ເນາະ ມັນກໍຊິມີໂຕໄຟສາຍ ແລ້ວກໍແບັດເຕີຣີເນາະ ຫຼືວ່າຖ່ານເນາະ ແທ່ນສາກ. ສິ່ງທີ່ເຮົາຈະໄດ້ໃຊ້ເນາະ ກໍຄືຂາເລກ 8 ຕົວນີ້ເນາະ ຫຼືວ່າຂາຈັບກ້ອງຕົວນີ້ເນາະ. ເຊິ່ງຂາຕົວນີ້ເນາະ ຈະໃສ່ໄດ້ທັງທໍ່ 25 ທໍ່ 30 ເນາະ. ທໍ່ 30 ເອົາອອກຕົວນີ້ເນາະ ຄັນທໍ່ 25 ລະໃສ່ໂຕຢາງຮອງຕົວນີ້ເນາະ. ຕົວນີ້ນີ້ສາມາດໝູນໄດ້ເນາະ ເຮົາຢາກໝູນໄປທາງໃດກໍໄດ້ຕົວນີ້ເນາະ ໝູນໄດ້ 360 ອົງສາເລີຍຕົວນີ້ເນາະ. ຕົວທີ່ເຮົາຈະໜີບໃສ່ກັບໄຟສາຍເລີຍເນາະ. ອັນນີ້ທໍ່ 30 ເນາະ ກ້ອງຂ້າພະເຈົ້າເນາະ. ອັນນີ້ຜູ້ບ່າວນາຍແບບເຮົານີ້ໄດ້ປົກໄວ້ກ່ອນເນາະ ເອົາໃຫ້ເຫັນແຕ່ກ້ອງນີ້ເນາະ. ວິທີຕິດຕັ້ງກໍບໍ່ຍາກເນາະ ອັນນີ້ທໍ່ 30 ເຮົາອອກເລີຍຕົວນີ້ເນາະ ເອົາອອກແລ້ວເຮົາກໍຕິດຕັ້ງຕົວນີ້ກ່ອນເນາະ ດັນເຂົ້າເລີຍເນາະ. ຈະເຂົ້າລັອກແບບນີ້ເນາະ ນີ້ ຈະບໍ່ໄດ້ໃສ່ລະອຽດໃຫ້ເນາະ ແບບນີ້ເນາະ. ເຮົາຢາກດັນໃຫ້ມັນຢູ່ປະມານໃດກໍໄດ້ເນາະ. ອັນນີ້ກໍໝູນເນາະ ໄປແບບຊີ້ເນາະ ໃຫ້ມັນມາຢູ່ທາງລຸ່ມພີ້ກໍໄດ້ເນາະ. ອັນນີ້ມັນຕ່ຳນີ້ຂ້າພະເຈົ້າເນາະ ຕົວນີ້ນີ້ຂ້າພະເຈົ້າເອົາລະດັບນ້ຳມາໃສ່ແລ້ວມັນແຄບເນາະ ນີ້ເນາະ. ຖ້າວ່າຕົວນີ້ຂ້າພະເຈົ້າບໍ່ໃສ່ລາງ 20 ມິນຕົວນີ້ກໍມາໃສ່ພີ້ກໍໄດ້ເນາະ. ອັນນີ້ເນາະ ປະມານນີ້ແລ້ວນະ ເຮົາກໍເອົາຕົວນີ້ເນາະ ມັນຈະມີນັອດຕົວນີ້ເນາະ ເອົາຊຸບເຂົ້ານີ້ເນາະ ມັນຈະມີຮູເນາະ ດຽວດຶງມາເບິ່ງເນາະ. ນີ້ ອັນນີ້ອະທິບາຍແບບຄ່າວໆກ່ອນເນາະ ເຮົາຈະບໍ່ໄດ້ຕິດຕັ້ງໄວ້ເລີຍເນາະ. ຕົວນີ້ໃສ່ເນາະ ຫຼັງຈາກເຂົ້າແລ້ວກໍບິດຕົວນີ້ເຂົ້າເນາະ ໝູນເຂົ້າໃຫ້ມັນພໍຕຶງມືມັນແໜ້ນເນາະ. ກໍບໍ່ຈຳເປັນຕ້ອງມັນແໜ້ນຫຼາຍກໍໄດ້ເນາະ ເພາະຕົວນີ້ມັນເປັນໄຟສາຍຊື່ນະ ບໍ່ແມ່ນເລເຊີທີ່ວ່າຕ້ອງການແບບຄວາມໝັ້ນຄົງແຂງແຮງຂະໜາດນັ້ນເນາະ. ນີ້ ໜີບໃສ່ຊີ້ມັນກໍແໜ້ນແລ້ວນີ້ ນີ້ເນາະ ນີ້. ຫຼັງຈາກນັ້ນເຮົາກໍເອົາຕົວນີ້ມາໃສ່ເນາະ ນີ້ ໜີບໄປຊີ້ເຂົ້າເລີຍເນາະ ນີ້ ເຫັນບໍ່ ໜີບໄປຊີ້ເຂົ້າເລີຍເນາະ. ເອົາອອກໄດ້ເນາະ ນີ້ນະ ເຮົາບໍ່ໄດ້ໃຊ້ ເຮົາກໍເອົາອອກ. ແລ້ວຂ້າພະເຈົ້າຊິເອົາໂມ່ນີ້ອອກກ່ອນເນາະ ເອົາໂມ່ນີ້ອອກກ່ອນ ໃຫ້ມັນໝູນໄດ້ເນາະ. ອັນນີ້ພໍດີມັນຕຳໂມ່ ນີ້ດັນມັນຢູ່ຫວ່າງນີ້ເນາະ. ຄັນວ່າໃສ່ທາງໜ້າພີ້ມັນຈະດີທີ່ສຸດເນາະ ມັນຈະບໍ່ກີດຫຍັງເລີຍ. ນີ້ ເຮົາມາໃສ່ມັນຢູ່ຫວ່າງນີ້ກໍໄດ້. ອັນນີ້ປົດເຂົ້າປົດອອກໄດ້ນະ ມັນສະດວກສະບາຍນີ້ ເຮົາເປີດກັນຊີ້ນະ ເຫັນບໍ່ ກະສ່ອງໄປຊີ້ເລີຍ ເຮົາໃຊ້ງານງ່າຍຕົວນີ້ເນາະ. ແລ້ວສະວິດຫາງໜູໄດ້ໃຊ້ຈັ່ງໃດເນາະ ມັນກະໃຊ້ຄືກັນກັບສະວິດຕົວນີ້ແຫຼະ ຕ່າງແຕ່ວ່າເຮົາບໍ່ຢາກແຫຍ່ມືຂຶ້ນໄປເປີດໄປປິດມັນນະ ເຮົາປ່ຽນຕົວນີ້ເລີຍເນາະ ເອົາຕົວນີ້ມາໃສ່ ໃສ່ຈັ່ງຊີ້ນະ. ຕົວນີ້ນີ້ເຮົາຢາກຈັບຢູ່ລຸ່ມພີ້ກໍໄດ້ເນາະ ມືບີບຊີ້ນະ ເຮົາບີບ ເຮົາຊິຍິງແລ້ວເຮົາບີບກໍໄດ້ເນາະ ນີ້ ບີບຄ້າງແລ້ວກໍຍິງເນາະ. ຫຼືວ່າຕົວເບື້ອງນີ້ມັນຈະເປັນຄືສະວິດຕົວນີ້ເລີຍເນາະ ເຮົາກົດປ່ອຍຊີ້ມັນຈະຮຸ່ງຢູ່ເລີຍ ມັນຈະຮຸ່ງຢູ່ເລີຍເນາະ ມັນຄືສະວິດໂຕນີ້ແຫຼະ. ຕົວນີ້ນີ້ມັນຈະກົດວາງໄວ້ຊີ້ເນາະ ນີ້ເຮົາກົດ ເຮົາປ່ອຍແລ້ວມັນກໍຈະດັບເນາະ ນີ້ ມັນຈະມີສອງບ່ອນກົດເລີຍເນາະ. ອັນນີ້ມັນກໍຈະຮຸ່ງແບບຄືສະວິດທົ່ວໄປເນາະ ນີ້ ກົດອີກບ່ອນໜຶ່ງມັນກໍດັບເນາະ. ແຕ່ວ່າເຮົາບໍ່ຢາກຍົກມື ເຮົາກໍເອົາມາມັດໄວ້ລຸ່ມພີ້ກໍໄດ້ນີ້ເນາະ ແລ້ວແຕ່ບ່ອນທີ່ເຮົາຈະຈັບຢູ່ທາງນີ້ກໍໄດ້ເນາະ ບ່ອນທີ່ເຮົາຈະບີບຈະໄຕ້ເວລາເຮົາຊິຍິງອີ່ຫຍັງເນາະ. ກໍຊິປະມານນັ້ນເລີຍເນາະ ເລື່ອງການໃຊ້ງານນີ້ກໍບໍ່ໄດ້ຍາກຫຼາຍເນາະ ສຳລັບຜູ້ຮູ້ລະເນາະ ຜູ້ບໍ່ຮູ້ກໍຍັງບໍ່ເຄີຍໃຊ້ງານ ກໍເບິ່ງຄລິບນີ້ກໍໜ້າຈະໃຊ້ງານໄດ້ແລ້ວເນາະ. ນີ້ກໍເອົາອອກ ນີ້ເຮົາອອກກໍດຶງນີ້ອອກ ນີ້